ດຽວນີ້ກະປະມານ 4 ໂມງແລງເນາະ 4 ໂມງແລງ ສາຍລົມເຢັນໆ ຊາວບ້ານເພິ່ນກະອອກໄປກິນໄຮ່. ໄຮ່ນີ້ກະເປັນໄຮ່ເຮັດໝູນວຽນທຸກປີຫັ້ນແຫຼະເນາະ ບໍ່ໄດ້ແມ່ນວ່າໄປຖາງປ່າແກ່ແມ່ນຫຍັງດອກ. ໝູນວຽນທຸກປີ ເພິ່ນກະຈະຖາງ ແລ້ວກະຈູດແບບນີ້ຕອນຫົວແລງ. ອາກາດດີເດ້ຊ່ວງນີ້ນະ. ຕຸບັກກະຊິຊູມເຂົ້າແລ້ວບັດນີ້ນະ ຊູມໄປເບິ່ງເນາະ. ໂຕນີ້ກະຄູນສີ່ ແລ້ວກະຂຶ້ນໄປເນາະ. ໂອ້ ມີເດັກນ້ອຍຢູ່ເທິງນຳ ເຂົາລະບໍ່ຢ້ານເນາະ. ແຕ່ວ່າເຮົາເບິ່ງຢູ່ພີ້ກະເຫັນໄຟຢູ່ ແຕ່ວ່າ ປະມານນີ້ ທີ່ເຂົາຢູ່ມັນກະໜ້າຈະບໍ່ມີປານໃດເນາະ ເພາະວ່າເຂົາກະໄປເຝົ້າລະວັງໄຟ ຢ້ານມັນລາມໄປບ່ອນອື່ນນະ ຢ້ານມັນຈະເຂົ້າອັນທີ່ຂອງຄົນອື່ນ. ເຂົາວ່າຈູດເທິງລັດລົງລຸ່ມ ຈູດໄປຈູດມາແຖວນີ້ແຫຼະເນາະ ເພາະວ່າມັນເປັນຊ່ວງໄລຍະທີ່ວ່າບໍ່ຄ່ອຍມີລົມແຮງປານໃດຫັ້ນນະ ມັນເປັນລົມຢູ່ແຖວນັ້ນລະ. ຕູບັງກະມາຢູ່ໄຮ່ ໂຕນີ້ກະຄືຖຽງໄຮ່ຂອງຕູບັງເອງເນາະ. ມາໃຫ້ເບິ່ງວ່າມີຫຍັງແດ່ຢູ່ໃນນີ້ນະ. ໃນຫາກະແປງໄດ້ມື້ໜຶ່ງສອງມື້ນີ້ລະ. ນັ້ນກະເປັນຖຽງໄຮ່ຄົນບ້ານເຮົານີ້ລະ. ໂຕນັ້ນເປັນມຸງສັງກະສີເນາະ ເບິ່ງໂຕນີ້ ນີ້ ໂຕນີ້ເປັນມຸງອັນສັງກະສີເຄິ່ງໜຶ່ງ ຫຍ້າເຄິ່ງໜຶ່ງ. ຍາມນີ້ກະຍາມເຮັດໄຮ່ເຮັດນາເຮັດຮົ້ວເຮັດສວນ ກະໄດ້ໄປຢູ່ໄຮ່ຢູ່ສວນນີ້ລະ. ນີ້ ຕູບັງກະມາຢູ່ບ່ອນນີ້ເນາະ. ນັ້ນກະເປັນເສັ້ນທາງ. ໂອເຄ ສຳລັບມື້ນີ້ຕູບັງກະໄດ້ໄປໄຮ່ເນາະ ໄຮ່ທີ່ວ່າຕູບັງຢູ່ບ່ອນນີ້ນະ ມັນກະເປັນໄຮ່ ອີກສອງສາມມື້ກະຊິໄດ້ອັນມາສັກເຂົ້າໄຮ່ແລ້ວ. ງາມ ງາມ. ນັ້ນກະເປັນຖຽງ. ເພິ່ນຈະມຸງສັງກະສີເນາະ ຄົນເພິ່ນມີສັງກະສີ ແຕ່ວ່າຖຽງໄຮ່ຕູບັງຈະເປັນແບບນີ້ ເພາະວ່າຕູບັງມັກໃນການເຮັດແບບທຳມະຊາດເນາະ. ໂອເຄ. ກະສະບາຍດີເນາະ ສຳລັບອັນມື້ນີ້ກະຄືຕູບັງກະໄດ້ມາເຫາະໄຮ່ ກະຄືອາຊີບຫຼັກໆ ກະຄືເຮັດໄຮ່ເຮັດນາເຮັດຮົ້ວເຮັດສວນນີ້ແຫຼະເນາະ. ເພາະວ່າໂຕນີ້ກະເປັນຖຽງໄຮ່ຂອງຕູບັງເອງ ກະຫາກະແປງແລ້ວມື້ວານນີ້ ມຸງດ້ວຍຫຍ້າ ຫຍ້າກະຈະເປັນໃບໝາກຄໍເນາະ. ເພາະວ່າອັນທາງພີ້ມັນຈະນິຍົມໃນການແປງແບບນີ້ ເພາະວ່າອັນມັນຈະເຢັນດີວ່າຊັ້ນຊະ ອາກາດແດດຮ້ອນມັນກະຊິບໍ່ຮ້ອນຫັ້ນລະ ເພາະວ່າເຮົາອັນມຸງຫຍ້າແບບນີ້ ຖ້າວ່າເປັນສັງກະສີ ເປັນສັງກະສີມັນກະຈະເຮັດໃຫ້ມັນຮ້ອນ ແລ້ວກະເລີຍມາແປງແບບຖຽງແບບອັນແຕ່ກີ້ວ່າຊັ້ນຊະເນາະ. ຜູ້ໃດທີ່ວ່າບໍ່ເຄີຍເຫັນກະເບິ່ງຖຽງໄຮ່ຕູບັງນີ້ລະ. ໄຮ່ອັນໂຕນີ້ກະຈະປູກເຂົ້າ ເຂົ້າໄຮ່ ປູກມັນ ປູກເຜືອກ ປູກນີ້ ປູກນັ້ນໄປຫຼາຍອັນລະເນາະ ສາລີກິນນັ້ນນະ. ຮອດຍາມແຕ່ລະອັນໄລຍະ ຕູ້ວັງຈະອັບເດດໃຫ້ເບິ່ງ ເພາະວ່າມື້ນີ້ຕູ້ວັງກະມາຢູ່ໄຮ່ເພຄັບ ເພາະວ່າອັນບໍ່ຢາກຄ່ອຍອັນຢູ່ບ້ານຫຼາຍຫັ້ນນະ ກິນເຫຼົ້າກິນເບຍຫຼາຍເກີນໄປຫັ້ນນະ ກໍເລີຍມານອນຕາກອາກາດເຢັນໆເນາະ ລົມ ບໍ່ໄດ້ແມ່ນຕາກແອເດ້ ກໍເລີຍຊິມາຢູ່ໄຮ່ຢູ່ສວນພີ້ລະ ເພາະວ່າຕູ້ວັງເປັນຄົນມັກໃນອັນແບບນີ້ ເປັນຄົນມັກໃນແບບນີ້ ແບບວ່າອັນເປັນອິດສະຫຼະວ່າຊັ້ນຊະ ບໍ່ຢາກໃຫ້ຜູ້ໃດຄອບງຳວ່າຊັ້ນຊະ. ມື້ນີ້ອາກາດກໍດີດີ ມີລົມເຢັນໆ ນີ້ ເບິ່ງແຕ່ຖຽງອັນຕູ້ວັງນີ້ລະ ມາ ຕູ້ວັງຊິມາໃຫ້ເບິ່ງນະ ນີ້ ງາມໆ ນີ້ ຕົວນີ້ກໍເປັນຖຽງໄຮ່ຕູ້ວັງ ນີ້ ກະຊິປະມານນີ້ນະ. ຕົວນີ້ກໍເປັນຕູ້ວັງມາແປງເອງກັບອັນລູກຫຼານ ນີ້ເບິ່ງ ປ້ອງກັນລົມເນາະ ຕົວນີ້ຈະເປັນການປ້ອງກັນລົມ ແບບວ່າບໍ່ຢາກອັນລົມຕອນທີ່ວ່າລົມແຮງຫັ້ນນະ ລົມແຮງກະຊິອັນໃຫ້ມັນກັນໄດ້ ນີ້ ປານສາຍປານລົມແມ່ນພວກນີ້ ໂອເຄເດ້ ໄມ້ຟາກ ໄມ້ຟາກປູພື້ນນີ້ ໄມ້ຟາກປູພື້ນຕົວນີ້ກະບໍ່ພໍເນາະ ຕູ້ວັງກະຊິໄປຊອກມາໃສ່ອີກ ເພາະວ່າມັນຍັງບໍ່ພໍເທື່ອ. ບ່ອນນີ້ຕູ້ວັງກະຍັງຈະຂຸດອອກມາ ຂຸດອອກມາ ງາມໆ ເຫັນບໍ່? ຂຸດອອກມາໃຫ້ມັນພຽງ ໃຫ້ມັນອັນດີ ອັນຂ້າງໝໍ້ດັງໄຟ ພຸ້ນ ທາງພຸ້ນ ງາມໆ ມັນຕົ້ນເນາະ ມັນຕົ້ນທຳມະຊາດເດ້ຕົວນັ້ນ ພວກເຮົາຈະເອົາໄປ ແລ້ວກະຊິເອົາໄປປູກ ໂອເຄ.